ພານ້ອງໆມາບົກສວນ. ມີຫຍັງ ເວົ້າມາ. ອາຈານ ອາຈານມີຫຍັງເຊີໄພຣສ໌ບໍ່? ເຊີໄພຣສ໌ມີຫຍັງ? ຖ້າມີ ງົບ ພວກນ້ອງຢາກໄປທ່ຽວປະເທດໄທ. ຖ້າມີງົບຢາກໄປທ່ຽວປະເທດໄທ. ແມ່ນ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທ ທັງໃນແລະກະຕ່າງປະເທດເດີ. ຕອນນີ້ມາບົກສວນຢູ່ບ່ອນນີ້ ກໍເລີຍລືມເນາະ ເມື່ອກີ້ລືມຖ່າຍຄລິບ. ດຽວນີ້ຂໍພານ້ອງໆຖ່າຍຄລິບເນາະ ເຮັດສວນ ນ້ອງໆບົກໄປ ເຮັດໄປແລ້ວບ່ອນໜຶ່ງ ຍັງອີກບ່ອນນີ້ເນາະ. ຫຼັງຈາກທີ່ວ່າປູກໄປແລ້ວເທື່ອໜຶ່ງເນາະ ລະທີນີ້ກໍມາເຮັດຄືນໃໝ່ເນາະ ຢູ່ຫຼັງຫໍພັກຄູອໍເນາະ ທີ່ນ້ອງເຈນກັບນ້ອງພິມໄປເຮັດຢູ່ພຸ້ນເນາະ ທາງພຸ້ນຫັ້ນ ບໍ່ໄດ້ໄປຖ່າຍເນາະ ໄປບົກໝົດມື້ມື້ນີ້ ແຕ່ຕອນນີ້ແລງລະ ມາບົກຢູ່ບ່ອນນີ້ກໍເລີຍຖ່າຍ ກະສະດວກແດ່ເນາະ ສະຖານທີ່ຖ່າຍທຳວ່າຊັ້ນເນາະ. ຝາກທຸກຄົນກົດຕິດຕາມເປັນກຳລັງໃຈໃຫ້ນ້ອງເຈນກັບນ້ອງພິມ ແລ້ວກະຄູອໍແດ່ເດີ. ນີ້ມາເດີ ຊ່ວຍຄູອໍເຮັດສວນວ່າຊັ້ນ ຊ່ວຍຄູອໍເຮັດສວນ ຊ່ວຍນ້ອງພິມກັບນ້ອງເຈນບົກສວນ. ລູກໆມາສະບາຍດີກ່ອນ. ພຸ້ນ ຫາຍໃຈຟືດ ຮອບແຮບ ຮອບແຮບ. ເທື່ອແລ້ວ ຄລິບແລ້ວຄູອໍໂພສກ່ຽວກັບໄປທ່ຽວປະເທດໄທເນາະ ກັບຄູດອຍ. ຄູດອຍຖາມຄູອໍວ່າ ຢາກໄປທ່ຽວປະເທດໄທ ປະເທດໄທເປັນແນວໃດ ຖ້າວ່າໄປທ່ຽວນີ້ຕ້ອງໃຊ້ງົບເທົ່າໃດເນາະ ຄືນ້ອງໆກໍຢາກໄປຫັ້ນນະ. ສະບາຍດີກ່ອນ. ສະບາຍດີ ຊື່ເຈນເດີ. ສະບາຍດີ ຊື່ພິມເດີ. ເຂົ້າຄລິບຈັກເທື່ອກໍຍັງເຂີນອາຍກ້ອງຢູ່ ເອີຍ ຍອມແຫຼະ ບໍ່ເຂົ້າດົນ ກວ່າຈະໄດ້ເຫັນກັນເນາະ. ບໍ່ເຂີນແລ້ວ ບໍ່ເຂີນແລ້ວວ່າຊັ້ນ. พูดไทยได้ไหม อ๋อ พูดไทยยังไม่ พูดได้นิดหน่อย ບໍ່ຕ້ອງເວົ້າແມ່ນ พูดได้นิดหน่อย พูดไม่ค่อยชอบ ไม่ค่อยชอบเท่าไหร่นะครับ นะคะ ຍອມ ຍອມ ຍອມ. ໄມ່ ສຽງໃໝ່ ສຽງໃໝ່ ປ່ຽນສຽງ. ອໍ ປ່ຽນສຽງ ອໍ ເນາະ. ເມື່ອຍບໍ່ມື້ນີ້ໝົດມື້ບົກສວນ? ເມື່ອຍ ເມື່ອກີ້ໄປບົກຢູ່ພຸ້ນ ແລ້ວກໍດຽວນີ້ມາບົກນີ້ຕໍ່ ບົກສວນນ້ອງ ບົກສວນນ້ອງວ່າຊັ້ນ ມີສວນອາຈານ ແລ້ວກໍສວນນ້ອງເນາະ. ເມື່ອກີ້ໂທຫາຄູອໍ ແລ້ວກໍໃຫ້ຄູອໍເບິ່ງວ່າບົກສວນວ່າ ຮີບບົກ ຮີບບົກ ແລ້ວກໍມາບົກຢູ່ພີ້ແດ່ວ່າຊັ້ນເນາະ. ກໍເລີຍເວລາມາຖ່າຍຢູ່ນີ້ກໍຊິໄດ້ລົມກັນສະດວກສະບາຍແດ່ເນາະ. ນ້ອງເຈນ ມີ FC ຖາມນ້ອງເຈນວ່າ ຖາມຄູອໍເນາະວ່າ ນ້ອງເຈນ ຫຼືວ່ານ້ອງພິມທີ່ວ່າຈະຮຽນຈົບປີນີ້ຫັ້ນນະ ບໍ່ແມ່ນປີນີ້ ສົກຮຽນນີ້. ຕອບໜ່ອຍ ຕອບໜ່ອຍ ຜູ້ໃດຊິຮຽນຈົບປີນີ້? ເອີຍ ບໍ່ແມ່ນປີນີ້ ສົກຮຽນນີ້ ສົກຮຽນນີ້ຫັ້ນນະ ມ.7 ຊິຈົບ ມ.7 ວ່າຊັ້ນຊະ. ນ້ອງເອງ ຈົບ ມ.7 ປີນີ້ແລ້ວ ຄືນ້ອງເຈນເນາະ ຄົນນີ້. ນ້ອງພິມຄືໃຫ້ຝຶກຮຽນໃຫ້ເກັ່ງໆ ເພາະວ່າຈະໃຫ້ນ້ອງພິມໄປເສັງ ຫຼືວ່າໄປສອບນັກຮຽນເກັ່ງປີໜ້າ ເບິ່ງວ່າຈະຕິດບໍ່ເນາະ. ຖ້ານ້ອງພິມຮັກສາມູນເຊື້ອໄດ້ ແລ້ວກະເຂົ້າຕາກຳມະການ ຜູ້ທີ່ຈະເອົານ້ອງພິມໄປເສັງນັກຮຽນເກັ່ງຫັ້ນນະ ຖ້າເຂົາເລືອກເອົານ້ອງພິມໄປເນາະ ນ້ອງພິມກໍຈະໄດ້ໄປ. ຖ້າວ່ານ້ອງພິມເຮັດໄດ້ເນາະ ໄດ້ໄປເສັງ ແລ້ວຄະແນນໄດ້ດີ ນ້ອງພິມກໍຈະໄດ້ທຶນໄປຮຽນຫັ້ນນະເນາະ ໂດຍທີ່ວ່າບໍ່ໄດ້ໃຊ້ທຶນພໍ່ແມ່ເນາະ. ແມ່ນ. ໃຊ້ແຕ່ກໍບໍ່ຫຼາຍຫັ້ນນະ ດີບໍ່ດີກໍບໍ່ໄດ້ໃຊ້ ໄດ້ສົ່ງເງິນໃຫ້ພໍ່ແມ່ອີກຫັ້ນນະເນາະ. ຖ້າວ່າໄດ້ໄປຮຽນຢູ່ຕ່າງແຂວງ ຢູ່ນະຄອນຫຼວງບໍ່ເນາະ ຢູ່ນະຄອນຫຼວງ ຫຼືວ່າຢູ່ຕ່າງປະເທດຫັ້ນ ຖ້າໄດ້ທຶນໄປຮຽນຕ່າງປະເທດແຮ່ງດີເນາະ. ແມ່ນ. ຈະໄດ້ໄປຮຽນພ້ອມ ແລ້ວກໍເຮັດວຽກໄປພ້ອມ ຈະໄດ້ມີເງິນຈ່າຍ ແລ້ວກໍສົ່ງທາງບ້ານຈ່າຍເນາະ. ນີ້ກໍຄືເລື່ອງລາວຊີວິດ. ໂອ້ ຍັງຫຼາຍຢ່າງເນາະ ບາງຄົນກໍຮູ້ແລ້ວວ່ານ້ອງພິມກັບນ້ອງເຈນມາແນວໃດ ເປັນເລື່ອງລາວເປັນມາແນວໃດ ມາຈາກໃສເນາະ. ແຕ່ບາງຄົນກໍອາດຈະຍັງບໍ່ຮູ້ ຖ້າວ່າຢາກຮູ້ກໍຢ່າລືມຄອມເມັນບອກເນາະ ຄອມເມັນຖາມກັນເຂົ້າມາໄດ້ເນາະ. ຢາກຮູ້ ດຽວຊິມາເລົ່າໃຫ້ຟັງ. ຢາກຮູ້ເລື່ອງລາວກ່ຽວກັບຫຍັງເນາະ ກໍຢ່າລືມຄອມເມັນບອກຄູອໍກັບນ້ອງໆເນາະ. ດຽວນ້ອງໆຈະໄປອ່ານຄອມເມັນ ແລ້ວກະຄູອໍກະຖືໂອກາດນີ້ເນາະ ໃນຄລິບນີ້ຂໍສະແດງຄວາມໄວ້ອາໄລເນາະ. ຖ້າວ່າພາສາລາວເນາະ ຄູອໍກໍບໍ່ຮູ້ຄຳສັບເນາະ ທາງການໄທເພິ່ນວ່າແນວໃດເນາະ. ຖ້າວ່າຝັ່ງລາວເຮົາຈະວ່າ ຂໍສະແດງຄວາມເສຍໃຈນຳພີ່ນ້ອງຊາວໄທເນາະ ທີ່ສູນເສຍແມ່ແຫ່ງແຜ່ນດິນເນາະ. ເຊິ່ງຄູອໍກໍເປັນຜູ້ໜຶ່ງທີ່ແບບຕິດຕາມຜົນງານເນາະ ຂອງສະເດັດແມ່ ຫຼືວ່າແມ່ແຫ່ງແຜ່ນດິນໄທຫັ້ນນະເນາະ ແມ່ຂອງຄົນໄທ ເຈົ້າຍິງສິລິກິດເນາະ. ເວົ້າແລ້ວຂົນໜາວລຸກເລີຍທຸກຄົນ ຄືເຫັນຂ່າວຕັ້ງແຕ່ເຊົ້າເນາະ ຄູອໍກໍໂພສລົງເນາະໃນຢູທູບ ຫຼືວ່າແອັບແດງ ແອັບດຳ ແອັບຟ້າເນາະ ຄູອໍກໍໂພສເນາະ ອາໄລ ຂໍສະແດງຄວາມເສຍໃຈນຳເນາະ ທີ່ພີ່ນ້ອງຊາວໄທໄດ້ສູນເສຍແມ່ອັນເປັນທີ່ຮັກຂອງພີ່ນ້ອງຊາວໄທເນາະ. ບໍ່ວ່າແຕ່ພີ່ນ້ອງຊາວໄທເນາະ ຄົນລາວກໍຄືກັນເນາະ ຄົນລາວກໍອອກມາສະແດງຄວາມເສຍໃຈນຳຫຼາຍໆເພຈເນາະ ທີ່ຄູອໍເຫັນມື້ນີ້. ຍັງມີຫຼາຍໆຢ່າງເນາະ ທີ່ວ່າ FC ຢາກຮູ້ເລື່ອງກັບສອງຄົນນີ້ ແລ້ວຖາມວ່າ ຖ້າວ່ານ້ອງເຈນ ຫຼືວ່ານ້ອງພິມຮຽນຈົບໄປແລ້ວ ຈະເຮັດພາສະປອດແນວໃດ? ຄືຖ້າໄປເຮັດພາສະປອດເນາະທຸກຄົນ ຄູອໍຈະເວົ້າໃນຄລິບນີ້ ໄປເຮັດພາສະປອດຢູ່ບ້ານເຮົາເນາະ ມັນຄ່ອນຂ້າງລຳບາກໜ້ອຍໜຶ່ງ ຄ່ອນຂ້າງຍາກໜ້ອຍໜຶ່ງ ເພາະວ່າເມື່ອກ່ອນຕອນທີ່ຄູອໍເຮັດພາສະປອດເນາະ ປີ 2016 ເນາະ ຍັງເຮັດຢູ່ແຂວງເນາະ ແຂວງເຮົານີ້ເນາະ ຄືແຂວງບໍ່ແກ້ວເນາະ ຢູ່ເມືອງຫ້ວຍຊາຍນີ້ເລີຍ ເຮົາຈະເຮັດຢູ່ນີ້ ແຕ່ມາປັດຈຸບັນນີ້ເຂົາໄປເຮັດຢູ່ແຂວງອຸດົມໄຊເນາະ. ແມ່ນ. ຄືນ້ອງໆກໍຮູ້ເນາະ ໄດ້ບອກນ້ອງໆໄປແລ້ວ ແລ້ວຄ່າໃຊ້ຈ່າຍຄືຄ່າລົດ ຄ່າບ້ານພັກ ແລ້ວກໍຄ່າໃຫ້ເຂົາເຮັດເນາະ ຫຼາຍຢ່າງທຸກຄົນເນາະ ມັນບໍ່ໄດ້ຄືຝັ່ງໄທ ງ່າຍສະດວກສະບາຍເນາະ. ແມ່ນ. ບຶດດຽວກໍໄດ້ຫັ້ນນະເນາະ ແຕ່ວ່າທາງຝັ່ງເຮົານີ້ຈະຄ່ອນຂ້າງວ່າລຳບາກໜ້ອຍໜຶ່ງ ຍາກໜ້ອຍໜຶ່ງ ແລ້ວກະຄ່າໃຊ້ຈ່າຍກໍຈະຫຼາຍໜ້ອຍໜຶ່ງເນາະ ບໍ່ແມ່ນຫຼາຍໜ້ອຍໜຶ່ງແຫຼະ ຫຼາຍ ຄືນ້ອງໆກະບໍ່ມີລາຍໄດ້ຫັ້ນນະ ຖ້າມາທຽບກັບນ້ອງໆ ແລ້ວກະຄູອໍກໍຖືວ່າຫຼາຍ ຄູອໍກະຢາກເຮັດຄືກັນທຸກຄົນ ເພາະວ່າພາສະປອດຂອງຄູອໍຈະໝົດອາຍຸປີນີ້ແລ້ວ ກໍຕ້ອງໄດ້ໄປເຮັດ ຄືຄູອໍກໍຍັງຄິດຢູ່ຈະເຮັດວຽກຫຍັງເນາະ ຖ້າວ່າມີວຽກແບບພາດທາມຫັ້ນນະ ຄູອໍກໍຢາກເຮັດເນາະ ເພາະວ່າຖ້າເງິນເດືອນຢ່າງດຽວກະຄ່ອນຂ້າງວ່າຕິດລົບຫັ້ນນະ ບໍ່ແມ່ນຄ່ອນຂ້າງແຫຼະ ແບບຕິດລົບທຸກເດືອນຫັ້ນນະທຸກຄົນ ແລ້ວຖ້າວ່າມີວຽກນອກ ຫຼືວ່າແບບວຽກແປພາສາ ຫຼືວ່າວຽກ ເຂົາເອີ້ນວ່າວຽກຂາຍເຄື່ອງ ຫຼືວ່າວຽກທີ່ແບບເຮັດນອກໂມງຂ້າລາຊະການຫັ້ນນະ ຖ້າເຮັດໄດ້ນະ ຄູອໍກໍຢາກໄປຊອກເຮັດນະ ຄືຢູ່ໃນເມືອງນີ້ມັນຄ່ອນຂ້າງຍາກເນາະ ຊອກວຽກຍາກ ຄືມື້ນີ້ວ່າງງານແມ່ນບໍ່ ຈຶ່ງມາບົກສວນນີ້. ແມ່ນ ມື້ວານນີ້ວັນຊືນໄປວຽກ ວ່າງງານທຸກຄົນ ນ້ອງໆວ່າງງານກໍເລີຍມາບົກສວນ ມື້ນີ້ເຮົາຖ່າຍມື້ວັນເສົາເນາະ. ແມ່ນ. ແລ້ວກໍມື້ວານນີ້ໄປກ່ຽວເຂົ້າຫວາ? ໄປກ່ຽວເຂົ້າ ໂທຫາເນາະ ວ່າໄປກ່ຽວເຂົ້າ ຖ່າຍຮູບສົ່ງໃຫ້ຄູອໍເບິ່ງຢູ່ເນາະ ຢູ່ໃນແຊັດ ແລ້ວກະຄູອໍກະຂໍເນາະ ປະຊາສຳພັນ ຫຼືວ່າຂໍແຈ້ງ ຖ້າວ່າຜູ້ໃດຢາກໄດ້ແຮງງານເນາະ ມາເອົານ້ອງໆເນາະ ໄປໄດ້ເນາະ ແບບມື້ໜຶ່ງເທົ່າໃດ ຄືແບບ ບໍ່ວ່າຈະກ່ຽວເຂົ້າກ່ຽວຫຍັງເນາະ ຖ້າວ່າມີວຽກກໍມາຕິດຕໍ່ພົວພັນນ້ອງໆໄດ້ເນາະ ເອົາໄປຊ່ວຍຫັ້ນນະ ບໍ່ແມ່ນວ່າຊ່ວຍລ້າໆເນາະ ຄືນ້ອງໆຕ້ອງໃຊ້ຕ້ອງກິນຫັ້ນນະເນາະ ຕ້ອງຊື້ນີ້ຊື້ນັ້ນເນາະ ອີກຢ່າງກໍເປັນຜູ້ຍິງແດ່ຫັ້ນນະເນາະ ທຸກຄົນກໍໜ້າຈະເຂົ້າໃຈເນາະ ຜູ້ຍິງຕ້ອງໃຊ້ຈ່າຍຫຼາຍເນາະ ກ ກໍຝາກເນາະທຸກຄົນ ຖ້າວ່າມີວຽກເນາະ ມາຕິດຕໍ່ພົວພັນ ຄືວຽກກ່ຽວເຂົ້າກ່ຽວນ້ຳ ນ້ອງໆເປັນໝົດເນາະ ປູກເຂົ້ານາແຊງ ເວົ້າຫຍັງເປັນໝົດເນາະ ຖາງຫຍ້າສວນ ຫຼົກຫຍ້ານາ ອີ່ຫຍັງເປັນໝົດເນາະ. ແມ່ນ. ເສີບອາຫານ ຖູຫ້ອງນ້ຳ ອີ່ຫຍັງເປັນໝົດແມ່ນບໍ່? ແມ່ນ. ແລ້ວກໍເຄີຍໄປເຮັດແມ່ນບໍ່? ແມ່ນ. ບໍ່ຕ້ອງອາຍ ວຽກທີ່ເຮົາເຮັດຫັ້ນນະ ບໍ່ຕ້ອງອາຍ ມັນເປັນວຽກທີ່ວ່າສຸດຈະລິດຫັ້ນນະ. ແລ້ວກະວຽກເນາະ ຫຼືວ່າອາຊີບ ທຸກອາຊີບມີຄຸນຄ່າສຳລັບຄູອໍເນາະ ບໍ່ມີວຽກຫຍັງທີ່ວ່າຈະດ້ອຍເນາະ ແບບຈະບໍ່ມີຄ່າສຳລັບຄູອໍເນາະ. ທຸກວຽກທີ່ສຸດຈະລິດນະ ເຮົາເຮັດແບບມັນບໍ່ຜິດກົດໝາຍນະເນາະ ກະຖືວ່າມີຄ່າທຸກວຽກເນາະ ທຸກອາຊີບເນາະ. ອັນນີ້ກະຄືຢາກໃຫ້ນ້ອງໆເຂົ້າໃຈ ແລ້ວກະສຳລັບຄູອໍເນາະ ຈະມຸມມອງຄວາມຄິດຂອງຄູອໍຈະເປັນແບບນີ້ເນາະ. ມາເບິ່ງນ້ອງໆບົກສວນໜ້ອຍໜຶ່ງເນາະ ຄືອັນນີ້ຮອບສອງແລ້ວທຸກຄົນ. ມາເບິ່ງໜ້ອຍໜຶ່ງໄປ ໃສ ຊິແລ້ວແລ້ວແມ່ນຍາມນັ້ນນີ້ ບົກໂຕ. ອັນນີ້ຄືຫຍັງ ຄືຫຍັງ ແນະນຳກ່ອນ. ອັນນີ້ເປັນປຸ໋ຍທຳມະຊາດ ເປັນແບບຄືຝຸ່ນ ປຸ໋ຍທຳມະຊາດ. ອັນນີ້ຄືປຸ໋ຍທຳມະຊາດ ແມ່ນ ທຸກຄົນນີ້ເບິ່ງ ນີ້ປຸ໋ຍທຳມະຊາດ. ລົບກວນເດ້ຄັບ. ອໍ ປຸ໋ຍທຳມະຊາດ. ເທື່ອແລ້ວຄູອໍຫວ່ານເປັນຜັກຊີກັບອັນຜັກກາດເນາະ ແກ່ນຜັກກາດ ຜັກກາດກັບຜັກຊີ. ຊຸດນີ້ເຮົາຈະຫວ່ານເປັນຜັກຫຍັງກໍບໍ່ຮູ້ ຈະໄປຊື້ຢູ່ຕະຫຼາດເນາະທຸກຄົນ. ຮະ ພິມມີຫຍັງຊິເວົ້າ? ວ່າຮອບນີ້ບໍ່ຄືຮອບກ່ອນ ຮອບກ່ອນໄດ້ຮັບເງິນ. ອໍ ພິມມີຫຍັງຈະເວົ້າ? ຮອບນີ້ຊິຄືຮອບເກົ່າບໍ່? ຮອບນີ້ຊິຄືຮອບເກົ່າບໍ່? ຈະມີຫຍັງເຊີໄພຣສ໌ຊັ້ນບໍ່ ແມ່ນນະ? ແມ່ນ. ໂອ້ຍ ຄິດວ່າມີຫຍັງຈະເວົ້າ ເຮັດໃຫ້ຄູອໍງົງຢູ່ ເຮັດໃຫ້ອາຈານງົງຢູ່ ຄູອໍຈົນອຶ້ງຈົນ ຮະ ງົງຢູ່ ຄິດວ່າມີຫຍັງຊິເວົ້າ ທີ່ແທ້ວ່າອາຈານມີຫຍັງຈະເຊີໄພຣສ໌ບໍ່? ປົກກະຕິມາບົກສວນຢູ່ນີ້ຈະມີແນວເຊີໄພຣສ໌ ໄດ້ເງິນ ຖ້າມາຮອບນີ້ຍັງຊິໄດ້ບໍ່ເງິນວ່າຊັ້ນ. ຮອບນີ້ບໍ່ມີ ນາງຫຼ້າຄຳແພງ ບໍ່ມີເງິນຈ່າຍກໍອົດເອົາ. ຄື ອໍ ມີເລື່ອງໜຶ່ງ ດຽວຈະບອກອັນນ້ອງໆເຂົ້າມາຖ່າຍຄລິບນຳ FC ວ່າໃຫ້ຄູອໍ ພິມກັບເຈນເປັນພະຍານ ມີ FC ໂທມາສາຍຕົງເລີຍ ເຂົາຂໍລາຍຄູອໍເນາະ ແລ້ວກະໂທມາເຫັນຄລິບ ເຂົາອັນຂັດຂ້ອງໃຈເລື່ອງທີ່ຄູອໍມອບຢຳໆເທື່ອແລ້ວຫັ້ນ ຄືຄູອໍລັກຖ່າຍເນາະ ທຳອິດຄູອໍລັກຖ່າຍເຂົາເຈົ້າແບບແອບຖ່າຍເນາະ ຖ້າພາສາໄທເຮົາວ່າແອບຖ່າຍ ນ້ອງໆເຂົ້າມາຢ້ຽມເບິ່ງ ແອບເບິ່ງໂທລະສັບຄູອໍຫັ້ນນະ ວ່າ ເອ ຄູອໍເຮັດຫຍັງຫັ້ນນະ ລາວເປີດ ລາວເບິ່ງອີ່ຫຍັງຫັ້ນນະ ເຂົາບໍ່ເຄີຍເຫັນໂທລະສັບເນາະ ເຂົາບໍ່ເຄີຍແບບເຫັນແນວນັ້ນ ແມ່ນ ເຂົາເລີຍມາແອບເບິ່ງເນາະ ຖ້າວ່າພາສາໄທກໍວ່າແອບເບິ່ງຫັ້ນນະ ແລ້ວທີນີ້ຄູອໍກໍເລີຍຖ່າຍ ຖ່າຍແລ້ວກໍເລີຍລົມ ເລີຍຮູ້ວ່ານ້ອງໆເຂົ້າມາຈາກໃສ ຄອບຄົວເປັນແນວໃດ ຄູອໍກໍເລີຍ ໂອ້ ສົງສານນະ ດ້ວຍທີ່ຄູອໍກໍບໍ່ມີກິນຢູ່ແລ້ວຫັ້ນນະ ຍັງເຫຼືອຢຳໆປະມານສີ່ຫ້າຊອງນີ້ແຫຼະ ຄູອໍກໍເລີຍໃຫ້ເຈນໄປເອົາຢູ່ໃນຫ້ອງ ຢູ່ໃນຫ້ອງຄູອໍນີ້ແຫຼະ ເພາະວ່າເຈນກັບພິມກໍມັກມາກິນເຂົ້ານຳຄູອໍຫັ້ນນະ ແລ້ວທີນີ້ເອົາມາຢາຍໃຫ້ນ້ອງໆຄົນລະຫໍ່ເນາະ ຖ້າວ່າຈະຢາຍໝົດມັນກໍບໍ່ພໍຫັ້ນນະ ແມ່ນ ເພາະຄູອໍກໍບໍ່ມີຫຍັງກິນຫັ້ນນະ ແລ້ວ ໃຫ້ເທົ່າທີ່ມີ ໃຫ້ເທົ່າທີ່ມີ ໃຫ້ເທົ່າກຳລັງທີ່ໃຫ້ໄດ້ ແລ້ວເຂົາວ່າ ຄືບໍ່ເອົາໄຂ່ໃຫ້ແດ່ວ່າຊັ້ນ ອັນຢຳໆກໍໃຫ້ແຕ່ຜູ້ລະຖົງວ່າຊັ້ນ ຄູອໍມີແຕ່ສ່ຳນັ້ນທຸກຄົນເນາະ ໃຫ້ເຂົ້າໃຈນຳກັນ ຖ້າຄູອໍມີຫຼາຍ ຄູອໍກໍຢາກໃຫ້ຫຼາຍເນາະ ບໍ່ແມ່ນວ່າຄູອໍຄິດຖີ່ ບໍ່ແມ່ນວ່າຄູອໍບໍ່ຢາກໃຫ້ເນາະ ໃຫ້ເຂົ້າໃຈນຳກັນ. ດຽວຄູອໍ ຖ້າວ່າມີເວລາ ຄູອໍຈະເອົານ້ອງໆມາຖ່າຍເນາະ ຖ່າຍຄລິບອີກ ແລ້ວກໍຊິຖາມ ແລະ ໃຫ້ທຸກຄົນຮູ້ນຳກັນວ່າ ກົກປາຍສາເຫດເປັນແນວໃດ ແລ້ວເລື່ອງລາວຊີວິດຂອງນ້ອງເປັນແນວໃດ ຈຶ່ງໄດ້ມາຮຽນຢູ່ນີ້ເນາະ ມາຢູ່ຈຸດນີ້ ແລ້ວຄືແບບທຸກຄົນມັນໄດ້ເຫັນໝົດຫັ້ນນະ ໂທລະສັບຄືໄດ້ຮູ້ ແຕ່ນ້ອງໆເຂົາບໍ່ໄດ້ຮູ້ເນາະ ແມ່ນ ແລ້ວກໍບໍ່ເຄີຍໃຊ້ອີກ ແລ້ວກໍພໍ່ແມ່ເຂົາກໍບໍ່ມີ ຄືບາງຄົນນີ້ມາຢູ່ນີ້ ບໍ່ມີໂທລະສັບ ແຕ່ວ່າພໍ່ແມ່ຢູ່ບ້ານມີ ຄືຈະມີແບບໂທລະສັບທີ່ແບບກົດໆຫັ້ນນະ ມີເບີເນາະ. ຄືພິມກໍຄືກັນ ພິມກັບເຈນເນາະ ພໍ່ແມ່ມີແບບກົດຫັ້ນນະ. ແມ່ນ. ໃສ່ຊິມຢ່າງດຽວແລ້ວກໍໂທຫານະ. ແຕ່ວ່ານ້ອງໆນີ້ບໍ່ມີເລີຍ ທັງພໍ່ທັງແມ່ກໍບໍ່ມີເນາະ ກໍເລີຍວ່າອີ່ຕົນຫັ້ນນະ ກໍເລີຍເອີ້ນພິມກັບເຈນ. ແມ່ນຢູ່ ອັນ FC ເວົ້າຫັ້ນກໍຖືກຢູ່ວ່າ ຄູອໍນີ້ ອັນໃດແຊບໆນີ້ໃຫ້ແຕ່ນ້ອງເຈນກັບນ້ອງພິມກິນເນາະ. ອັນນີ້ກໍຍອມຮັບວ່າ ກໍແມ່ນຢູ່ ຄືຄູອໍກິນອັນໃດ ນ້ອງເຈນກັບນ້ອງພິມກໍໄດ້ກິນນຳຫັ້ນນະ. ບາງເທື່ອຄູອໍກໍໄດ້ກິນອັນແຊບ ນ້ອງເຈນກັບນ້ອງພິມກໍກິນນຳ. ແຕ່ນ້ອງໆສາມຄົນນີ້ເນາະ ຫາກໍມາເຫັນ ຫາກໍມາຮູ້ມື້ນັ້ນ ເພາະວ່າຄູອໍກໍບໍ່ໄດ້ສອນຢູ່ນີ້ ແລ້ວກໍນ້ອງໆກໍເປັນນັກຮຽນມາໃໝ່ອີກຫັ້ນນະເນາະ. ເລື່ອງລາວມັນເປັນແນວນັ້ນແຫຼະ. ຄູອໍຈະ ຮະ ໂທມາແບບ ເລື່ອງສ່ຳນີ້ບໍ ມາຕຳໜິຄູອໍເລື່ອງແບບ ຄູອໍໃຫ້ມາຢຳໆນ້ອງໆຄົນລະຖົງຫັ້ນນະ. ຟ້າຊິມືດລະເນາະ. ດຽວຈະໄປບົກສວນຕໍ່ເນາະ. ມີຫຍັງຢາກຝາກບໍ່? ບໍ່ມີແລ້ວ ເຊີໄພມື້ນີ້ນະ ບໍ່ມີເງິນໃຫ້ແລ້ວ. ມີຫຍັງຢາກບອກບໍ່? ຊິມືດລະ. ມີຫຍັງຢາກເວົ້າກໍເວົ້າ. ຢາກໄປທ່ຽວໄທ ຄິດຮອດ FC ແມ່ນ ຢາກ ອີ່ຫຍັງກໍເວົ້າໄປ. ຢາກໄປທ່ຽວປະເທດໄທອີກ ຄືຕອນນັ້ນຢາກໄປນຳກັນທັງສອງ. ເຄີຍລົມກັນແລ້ວວ່າຢາກໄປອີກ ເພາະວ່າຕອນນັ້ນໄປຮູ້ສຶກດີມ່ວນ ກໍເລີຍ ຮູ້ສຶກປະທັບໃຈ. ແມ່ນ. ອໍ ອັນນັ້ນໄປຊຽງຂອງຊື່ໆ ທຸກຄົນ. ປ້າ ມືດເຂົ້າ ມືດເຂົ້າແລ້ວ ດຳເຂົ້າ ດຳເຂົ້າ. ໂອເຄເນາະ. ຖ້າຢາກໄປກະອົດທົນຫັ້ນແຫຼະ ຄູອໍກໍບໍ່ມີງົບຊິພານ້ອງໆໄປເນາະ. ເນາະ ພົບກັນຄລິບໜ້າເນາະ. ຝາກຕິດຕາມພວກເຮົາແດ່ເນາະ ເປັນກຳລັງໃຈ. ອໍ ລືມໄປເນາະ ຂໍຂອບຄຸນພີ່ໜຸ່ມເນາະ ທີ່ ລືມແລ້ວ ເພິ່ນກົດຊຸບເປີແຕ້ງໃຫ້ 40. ອໍ ທີ່ຖາມຄູອໍ ທີ່ຖາມອາຈານຫັ້ນ ອາຈານ ອັນນີ້ແມ່ນຫຍັງຫັ້ນນະ ອັນນັ້ນເຂົາເອີ້ນວ່າຊຸບເປີແຕ້ງ ເຂົາກົດໃຫ້ເນາະ. ຂໍຂອບຄຸນເນາະ ພີ່ໜຸ່ມທີ່ກົດຊຸບເປີແຕ້ງໃຫ້ເນາະ. ສຳລັບຄລິບນີ້ເຮົາຕ້ອງຈົບໄວ້ສ່ຳນີ້ກ່ອນ ຈົບສ່ຳນີ້ກ່ອນເນາະ. ແມ່ນ ສະບາຍດີ ສະບາຍດີ.